ນຸຍຄືເກົ່າເນາະ ໃນຊ່ອງສາວນຸຍໂນນຍາງ. ມື້ນີ້ສາວນຸຍຊິພາມາກິນຕຳບັກຫຸ່ງເນາະ ພິເສດເນາະ ມີຂຽບໝູກອບໆມານຳ ເຮັດເອງເລີຍເນາະ ພວມເຮັດໃໝ່ໆນີ້ ຍັງຮ້ອນໆຢູ່ເລີຍ. ມີເຂົ້າປຸ້ນມາແກ້ມນຳເນາະ ແລ້ວກະຜັກ ເຮົາມີຜັກບົ້ງຢ່າງດຽວເນາະ ລືມຜັກບົ້ງ ເວົ້າຜັກບົ້ງບັດແລອອກແຕ່ຜັກບົວ. ມາ ມາພີ່ນ້ອງ ມາລົງມືກິນກັນເລີຍເນາະ. ຂຽບໝູນີ້ເຮັດເອງ ເຮັດແບບຟ້າວໆເນາະ ມັນກໍບໍ່ຢາກອັນນີ້ປານໃດ. ເຮົາ ນຸຍເຮັດບໍ່ໄດ້ຕາກແດດຫັ້ນນະ. ທອດກໍບໍ່ຢາກເຫິງປານໃດ ຫິວແຮງ. ເຂົ້າປຸ້ນເຮົາມື້ນີ້ເຄິ່ງໂລ ຫຼາຍເຕີບ ຢູ່ລຸ່ມມັນກໍມີ. ຫາຍໄປຫຼາຍເຕີບ ຫາຍໄປຫຼາຍມື້ເຕີບເນາະ. ທອດມັນບໍ່ເຫິງ ມັນຢາກໜຽວໆແດ່ໜ້ອຍໜຶ່ງ. ຖົງຢາງຖືພັດລົມ. ຜັກບົ້ງກະແກ່. ທີ່ຈິງຫຼາຍມັນກໍກິນຄູ່ມື້ເນາະ ຕຳບັກຫຸ່ງ ແຕ່ວ່າບໍ່ມີເວລາໄດ້ອັດຄລິບ. ຮອດສອງໂຕ ຄວາມລະບາດຢ່າງໃຫຍ່. ບໍ່ກິນດຸ ຊ່ວງແມງວັນກໍຫຼາຍໆ. ຄລິບມັນຢາກຍາວແດ່ເນາະ ເພາະວ່ານຸ້ຍເປັນຄົນກິນຊ້າ ທາງນັ້ນກໍວ່າໄວຢູ່ແລ້ວ. ມີບາງຕອນເຮົາກໍໄດ້ຕັດອອກ ຈັກໜ້ອຍວ່າເຫິງຫຼາຍ ຢ້ານພີ່ນ້ອງຊິລຳຄານເບິ່ງເນາະ. ໜັງມັນບໍ່ຢາກຄັກປານໃດເນາະ ມັນບໍ່ຢາກກອບແຮງ. ເຜັດຄັກມື້ນີ້. ມາຫາເດັກນີ້ກິນເບິດໄວເວີຍ. ຊິບໍ່ຢາກອັດຄລິບຫຼາຍຫັ້ນ ເພາະວ່ານຸ່ຍບໍ່ມີຄອມເນາະ ຄອມນຸ່ຍມັນຕາຍ ຍັງເອົາໄປແປງຢູ່. ໜ້າຈໍມັນຕາຍ ບາດນີ້ນຸ່ຍອັດຄລິບທາງໂທລະສັບນີ້ ມັນກະຢາກມົ້ວເນາະ ມັນຈັກເປັນຈັ່ງໃດນະ ຄຸນນະພາບມັນບໍ່ຄັກນະ. ຖ້ານຸ່ຍອັດທາງຄອມແທ້ໆ ແມ່ນບອກບໍ່ໄດ້ກູ ກົດຄລິບ. ຄັນບົດແລ້ວມັນກໍຢາກມົ້ວໆນະ. ຕື່ນແຕ່ນອນມາພີ່ນ້ອງ ເພິ່ນຕື່ນແຕ່ນອນ ກິນກໍຢາກອັນນີ້ນີ້. ໄປໆ ລຸກຂຶ້ນ ລຸກຂຶ້ນ ປຶບໆ ໄປ. ອີ່ມແລ້ວພີ່ນ້ອງ ລູກສາວຕື່ນແລ້ວ ທັງເຜັດທັງແຊບພີ່ນ້ອງ. ແຕ່ວ່າຂຽບໝູນີ້ບໍ່ຢາກອັນນີ້ປານໃດເນາະ ແຕ່ວ່າກໍແຊບຢູ່ ມັນກໍເລີຍຍັງເຫຼືອແດ່. ລູກສາວຕື່ນມາແລ້ວ ມາບາຍບາຍແດ່ໄວ້ ມາບາຍບາຍແດ່. ຕື່ນນອນມາກະໄຄແດ່ເພິ່ນບໍ່ສໍ້. ຊິໄດ້ລາພີ່ລານ້ອງໄປກ່ອນເດີພີ່ນ້ອງເດີ ພົບກັນໃໝ່ໃນຄລິບໜ້າເນາະ ສະບາຍດີ.